ເດ້ ມາແລ້ວບັດນີ້. ເອົາເປັນຊື່ວົງເນາະ. ເອົາ ຈາກນັ້ນເນາະ ສິດເກົ່າ ນີ້ສິດເກົ່າເຮົາເນາະ ປີ 2003 ເຊີນໄປຍັງນ້ອງນັກຮຽນ ມາຫຼາຍໃດ ເຊີນໄປຍັງນ້ອງນັກຮຽນ ອອກມອບພວງມາໄລ ເອົາໃຫ້ແດ່ທາງນິສິດເກົ່າ. ຍ່າງໄປເລີຍ ຢືນໃຫ້ມັນເຊິ່ງ ໃຫ້ມັນເຊິ່ງບໍ່ເດີ ໃຫ້ມັນເຊິ່ງບໍ່ເດີ ເຊິ່ງໄດ້ຍັງມັນບໍ່ເດີ. ເອີ ເປີດລຳວົງເລີຍ. ໃຜວ່າເຂົາມາເຊີນເຂົາໂລດ. ອັນນີ້ຄູເກົ່າເຮົາເນາະນີ້ນະ ວ່າຄະນະອຳນວຍການຄົນເກົ່າ ຈ້າ ເພິ່ນບຳນານແລ້ວຕອນນີ້. ອັນນີ້ອ້າຍໃຫຍ່ເຮົາ ເອົາເລີຍ ກໍບໍ່ເປັນຫຍັງ ຖືວ່າມາຫຼາຍ ຈ້າ ປົກກະຕິເນາະ ກຳລັງຊິບຳນານບໍ? ເອົາມາ ໂດຍ. ມາມອບໃຫ້ອາຈານນີ້ ມອບໄດ້ເລີຍເນາະ ຖືວ່າຕ້ອນຮັບທັງນິສິດເກົ່າເນາະ ທີ່ມາຢ້ຽມມາຢາມທາງໂຮງຮຽນ ມສ ໜອງບົວທາເຮົາເນາະ. ມອບໄປຂ້າງພຸ້ນ ຮ້ອຍມັນເຫຼືອເລີຍ ໄປຂ້າງພຸ້ນ ຮ້ອຍມັນເຫຼືອເລີຍ ໄປຂ້າງພຸ້ນ ບໍ່ແລ້ວວ່າ ເດ້ນະ ນັ່ງຢູ່ນະ ເອົາໄປ. ເອີ ພີ່ ອັນນີ້ມາພີ່ ພີ່ ນັ່ງມາ ມານີ້ ອັນນີ້ສິດເກົ່າຄືບໍ່ໄປຢືນ ປ້າ ລວຍຂະໜາດເວີຍ ເບິ່ງແດ່ ໃສ່ສອຍຄຳ ສິດເກົ່າເຮົາ ເຮຍຫຍັງ ເຮຍເຕີ ໂອ້ ຮຽນເກັ່ງເດີຜູ້ນີ້ນະ ໂຕນຫ້ອງຕະຫຼອດເລີຍບໍ? ຮຽນບໍ່ເກັ່ງວ່າຊິ ໂຕນຫ້ອງເກັ່ງເດີຜູ້ນີ້ນະ ນີ້ໆ ໆ ຫົວໜ້າໝູ່ອີກ ເອີ ພາໝູ່ໂຕນຫ້ອງວ່າຊິ ຢ່າເປັນແບບຢ່າງອັນນີ້ນະ ແບບຢ່າງທີ່ດີມາຫຼາຍໆ ເພິ່ນເນາະ ງານທີ່ ກ່ອນອື່ນຂໍຮຽນອາຈານນຳດ່ວນ ແກ້ວວົງສາ ເລຂາພັກຮາກຖານ ປະທານກຸ່ມບ້ານທີ 4 ບ້ານໜອງບົວທາ ເລຂາພັກ ມສ ທັງເປັນຮອງຄະນະອຳນວຍການໂຮງຮຽນ ມສ ໜອງບົວທາ ພ້ອມດ້ວຍຄູອາຈານ ພະນັກງານ ພວກຄູອາຈານອາວຸໂສ ບຳນານ ແລະແຂກທີ່ເກົ່າທຸກທົ່ວໜ້າ ຮັກແພງແມ່ຍັງດານ້ອງນັກຮຽນ ແຕ່ ມ.1 ຫາ ມ.7 ເອີ. ມື້ນີ້ພວກຂ້າພະເຈົ້າ ເຂົາກຳລັງເຮັດພິທີຢູ່ ນັກຮຽນສຶກສາລຸ້ນປີ 2003 ເນາະ ໄດ້ມີໂອກາດມາຢ້ຽມຢາມໂຮງຮຽນ ໂດຍສະເພາະຄູອາຈານທັງເກົ່າ ແລະໃໝ່. ອັນນີ້ສິດເກົ່າເພິ່ນກຳລັງກ່າວ ພະນັກງານຜູ້ອາວຸໂສ ແລະບຳນານທີ່ໄດ້ເຄີຍສິດສອນໃຫ້ຄວາມຮູ້ໃຫ້ບົດຮຽນ. ຄືບອກມາຢືນແຫຼະ. ມື້ນີ້ເປັນມື້ງາມຍາມດີທີ່ພວກເຮົາເນາະ ນັກຮຽນລຸ້ນ 2003 ທີ່ໄດ້ມາລວມຕົວກັນ. ຢູ່ຫັ້ນກໍໄດ້ແລ້ວ ພວງມາໄລນັ້ນ. ເອີ. ນັ້ນແມ່ນເພື່ອສະແດງເຖິງຄວາມຮູ້ຄຸນຂອງຄູອາຈານທີ່ເຄີຍສິດສອນໃຫ້ຄວາມຮູ້ ແລະຕັກເຕືອນໃຫ້ພວກເຮົາເປັນຄົນຮູ້ຜູ້ດີໃນສັງຄົມ. ແລະນອກຈາກງານນີ້ແລ້ວ ພວກເຮົາຍັງໄດ້ມີນ້ຳຈິດນ້ຳໃຈເລັກນ້ອຍ ຈາກໝູ່ຄູ່ນັກຮຽນລຸ້ນປີ 2003 ເນາະ ຈຳນວນໜຶ່ງ ໂອ້ ເພື່ອປະກອບສ່ວນເຂົ້າໃນການສ້າງຮົ້ວໂຮງຮຽນ ມສ ໜອງບົວທາຂອງພວກເຮົາ. ສຸດທ້າຍນີ້ເນາະ ຂໍອວຍພອນໃຫ້ຄູອາຈານໝົດທຸກຄົນ ຈົ່ງມີສຸຂະພາບເຂັ້ມແຂງ ພ້ອມທັງໜ້າທີ່ການງານໃຫ້ຈະເລີນກ້າວໜ້າຍິ່ງຂຶ້ນເລື້ອຍໆເນາະ. ແລະອີກຢ່າງໜຶ່ງ ຂໍຂອບໃຈຄູອາຈານເນາະ ທີ່ເອື້ອອຳນວຍສະຖານທີ່ໃຫ້ງານຂອງພວກເຮົາໄດ້ເກີດໃນມື້ນີ້ເນາະ. ເຈົ້າ ສຳລັບອັນນີ້ພວກເຮົາກໍຊິໝົດເທົ່ານີ້ເນາະ ຂໍຂອບໃຈ. ຄືບໍ່ໄປເອີ້ນມາ ໄປ ມັນຍັງ ເຈົ້າໄປຮັບແລ້ວບໍ່? ຖືວ່າຂໍຂອບອົກຂອບໃຈທັງນິສິດເກົ່າເນາະ ຕາງໜ້າຂຶ້ນໃຫ້ກ່າວສູ່ພິທີ ແລະໂອກາດຕໍ່ໄປນີ້ຂໍຮຽນເຊີນທັງອາຈານແກ້ວ ວຽງສອນ ອຸດ ວໍລະວົງ ຮອງຄະນະອຳນວຍການໂຮງຮຽນ ຂຶ້ນກ່າວຕ້ອນຮັບເນາະ ຄຳຂອບໃຈຈາກນິສິດເກົ່າ ຂໍຮຽນເຊີນ. ໄອ້ຢ້ານ ບໍ່ໄດ້ເວົ້າເຖິງນະ ໄມກະເລີຍຢ້ານເນາະ. ຊັ້ນກ່ອນອື່ນຂໍຮຽນບັນດາທ່ານຄູອາຈານ ພ້ອມທັງບັນດາແຂກ ແລະ ພະນັກງານບຳນານ ແລະ ພ້ອມທັງນິສິດເກົ່າທຸກທ່ານທຸກທົ່ວໜ້າ ນະ ທີ່ມີກຽດໃນມື້ນີ້. ຂ້າພະເຈົ້າໄດ້ຕາງໜ້າບັນດາຄູອາຈານ ແລະ ນ້ອງນັກຮຽນພາຍໃນ ມສ ໜອງບົວທ່າ ພວກເຮົາໄດ້ມີຄວາມຊາບຊຶ້ງ ແລະ ປີຕິຊົມຊື່ນຕໍ່ການລວມຕົວຂອງນິສິດເກົ່າ ເຊິ່ງມັນເຕັມໄປດ້ວຍຄວາມສາມັກຄີອັນເປັນປຶກແຜ່ນແໜ້ນໜາ ເຊິ່ງເຮັດໃຫ້ບັນຍາກາດລະຫວ່າງຄູອາຈານ ແລະ ນິສິດເກົ່າຮັດແໜ້ນຄວາມສາມັກຄີ, ຄວາມເຄົາລົບນັບຖື ແລະ ຄວາມຮູ້ບຸນຄຸນອັນດູດດື່ມ, ເຊິ່ງຄວາມຮັກ ແລະ ຄວາມຮູ້ບຸນຄຸນດັ່ງກ່າວນັ້ນໄດ້ຝັງເລິກໃນດວງໃຈຂອງບັນດານິສິດເກົ່າມາເປັນເວລາຫຼາຍປີແລ້ວ. ມາຮອດມື້ນີ້ ຮອດເວລານີ້ ວິນາທີນີ້ ເຮົາຈຶ່ງໄດ້ມີໂອກາດອັນສະຫງ່າລາສີ ເຕົ້າໂຮມນັດພົບກັນຢູ່ ນະ ທີ່ນີ້. ບັນດານິສິດເກົ່າທີ່ເຄົາລົບ ແລະ ຮັກແພງທັງຫຼາຍ, ຄວາມຮັກແພງ ແລະ ຄວາມຮູ້ບຸນຄຸນ ແນວຄວາມຄິດທີ່ຕ້ອງການພັດທະນາສະຖານທີ່ ກໍຄືໂຮງຮຽນທີ່ເຄີຍບົ່ມເພາະ ເອື້ອຍໃຫຍ່ເຮົາກໍມາ ຜູ້ບຸກເບີກໂຮງຮຽນ ເປີດເຜີຍສູ່ສາຍຕາມຫາຊົນ ມັນເປັນແວ່ນແຍງໃຫ້ແກ່ບັນດາລຸ້ນນ້ອງທີ່ໃນແຕ່ລະສົກ ຄັນບໍ່ມີເພິ່ນກໍບໍ່ມີໂຮງຮຽນຫຼັງນີ້ໄດ໋ນີ້ນະ. ຜູ້ກໍ່ຕັ້ງໂຮງຮຽນ ມສ ໜອງບົວທ່າເນາະ. ຂໍຂອບໃຈຕໍ່ການຮ່ວມມືເນາະ ແລະ ປະກອບສ່ວນນ້ຳໃຈ ວັດຖຸ ເງິນຄຳເນາະ ເຖິງວ່າມັນຈະເປັນສິ່ງທີ່ນ້ອຍ ເຈົ້າຍັງບໍ່ຈັກ ນີ້ຜູ້ຍິງ ແມ່ຍິງ ແຕ່ຄວາມຄິດຂອງບັນດາຄູອາຈານ ແລະ ນ້ອງນັກຮຽນກໍ ຄັນບໍ່ມີຜູ້ນີ້ ຄັນບໍ່ມີຜູ້ນີ້ກໍບໍ່ມີຜູ້ນີ້ ພວກເຮົາຂໍຮັບເອົາດ້ວຍຄວາມເຕັມໃຈ ແລະ ນີ້ ອັນນີ້ກໍສິດເພິ່ນລ້ອນໆຢູ່ນີ້ນະ ສ່ວນລວມຈະບໍ່ໃຫ້ຕົກເຫດເສຍຫາຍແມ້ແຕ່ກີບດຽວ. ຫວັງຢ່າງຍິ່ງວ່າບັນດານິສິດເກົ່າຄົງຈະຮັກສາ ເພີ່ມ ແລະ ເສີມຂະຫຍາຍຄວາມຮັກແພງແບບມິດຕະພາບນີ້ໄວ້ຢ່າງນານແສນນານ ແລະ ບັນດາຄູອາຈານດີໃຈ ເຮີ້ຍ ເຮີ້ຍ ໂຕສິດລຸ້ນໃດເອີຍ ບັນດາຄູອາຈານເສຍໃຈທີ່ເຫັນສິດທຳຜິດໃນຊີວິດ ຂໍໃຫ້ມິດຕະພາບນີ້ຈົ່ງຍາວນານໄປຊົ່ວຟ້າຊົ່ວນິລັນດອນ. ຜູ້ຖ່າຍຮູບນີ້ນະ ສິດລຸ້ນໜຶ່ງເດີ ຂໍອວຍໄຊໃຫ້ພອນບັນດາຄູອາຈານທຸກທົ່ວໜ້າ ບັນດາແຂກ ເຮີ້ຍ ມຶງສິດລຸ້ນໃດສ່ຽວ ມີພະລານາໄມ ສິດລຸ້ນໃດມຶງນະ ຂໍອວຍພອນແດ່ນິສິດເກົ່າທຸກຄົນທຸກທ່ານ ລຸ້ນທີສີ່ບໍ ປະຕິບັດໜ້າທີ່ຂອງທ່ານ ມີຄວາມຈະເລີນໃນໜ້າທີ່ການງານ ມີສຸຂະພາບເຂັ້ມແຂງຕະຫຼອດປີ ແລະ ຕະຫຼອດໄປ ຂໍຂອບໃຈ. ນັ້ນນະ ຄົນເດດອະພິວັນ ເອົາ ອ.1 ໂລດນີ້ ເຮົາຮຽນ ອ.1 ຕິດຢູ່ໃນນີ້ ນະ ເຮົາລຸ້ນກ່ອນ. ເອົາລະ ໃນວາລະຕໍ່ໄປເນາະ ຂໍຮຽນເຊີນທັງຄູອາຈານ ທັງ ມສ ໜອງບົວທ່າ ທຸກທົ່ວໜ້າເນາະ ອອກສູ່ເວທີ ທັງສິດເກົ່າເພິ່ນຈະໄດ້ມອບເນາະ ສະແດງວ່າ ທຶນຈຳນວນໜຶ່ງ ຈາກນັ້ນກໍມີເສື້ອເນາະ ເພາະວ່າ ເອົາ ຂໍຮຽນເຊີນອອກມາອີກເທື່ອໜຶ່ງເນາະ. ອັນນີ້ວ່າໜາວກໍມາເດີ ຮະ ນີ້ ຫົວໜ້າຂະນ້ອຍເອງ ບໍ່ ແນວນັ້ນ ແຕ່ຂອງການ ແຕ່ກີ້ເພິ່ນນະ ເປັນຄູສອນວິຊາຟີຊິກ ເກັ່ງທີ່ສຸດໃນໂຮງຮຽນນີ້ນະ. ມາ ມາ ມາ. ແນວໃດນີ້ ຖ່າຍໄປໄດ້ມັນ ຈັກເຮັດອະໄລກັນ ຖ່າຍຮູບບໍ່? ເອົາ ຂ້ອຍກະຖ່າຍທອດສົດ ຖ່າຍທອດສົດ ເພິ່ນຕ້ອງເຫັນໝົດເລີຍແຫຼະ. ຖ່າຍທອດ ເຫັນ ເຫັນ ສອງແຖວເນາະ. ຖ່າຍໃຫ້ເຫັນຂ້ອຍເດີ ອາຈານພະເດດ ເຈົ້າອ່ອນເດ້ ເຈົ້າບໍ່ໃຫ້ເຫັນ ຂ້ອຍ ເຈົ້າພະເດດ ເຈົ້າບໍ່ເຫັນຂ້ອຍກໍອ່ອນແລ້ວ. ເອົາ ຖືວ່າຄູອາຈານອອກມາເປັນທີ່ຮຽບຮ້ອຍແລ້ວເນາະ. ຄັນຊັ້ນໂອກາດຕໍ່ໄປ ຂໍຮຽນເຊີນທ່ານອາຈານດຳດວນເນາະ ຕາງໜ້າຄູອາຈານເນາະ ແລະ ຮຽນເຊີນທັງຕາງໜ້າທັງສິດເກົ່າເນາະ ມອບທຶນຈຳນວນໜຶ່ງ ແລະກະເສື້ອເນາະ ຖືວ່າເປັນຂອງຂວັນ ແລະ ນ້ຳຈິດນ້ຳໃຈໃຫ້ທາງໂຮງຮຽນ ມສ ໜອງບົວທ່າເນາະ. ຂໍຮຽນເຊີນເນາະ. ເຫັນຢູ່ບໍ່? ຕົບໃນມືນະ ຕົບໃນມືນະ. ຖາວອນຢ່າໄປ ດຽວມາທາງນີ້ແດ່. ບເສື້ອໃຫ້ຄູທຸກຄົນເລີຍເຈົ້າ. ແນ່ເນາະ ເອົາ ໂອເຄ ໂອເຄ ເຊີນພັກຜ່ອນ ເນາະ ເຊີນເຂົ້າພັກຜ່ອນສູ່ໄດ້ເນາະ ແລະ ຂອບອົກຂອບໃຈເນາະ ທາງນິສິດເກົ່າເນາະ ຖືວ່າເພິ່ນໄດ້ມີໂອກາດມາຢ້ຽມມາຢາມເນາະ ມາມອບວັດຖຸນ້ຳໃຈຈຳນວນໜຶ່ງເນາະ ເພື່ອປະກອບສ່ວນໃນການສ້າງສາພັດທະນາໂຮງຮຽນ ແລະ ໃນໂອກາດຕໍ່ໄປນີ້ເນາະ ຖືວ່າຂໍ ນັກຮ້ອງເຮົາກໍມາໄດ໋ ເນາະ ບັນດາທ່ານ ນັກຮ້ອງເຮົາກໍມາໄດ໋ ເນາະ ນີ້ ນັກຮ້ອງ ນັກຮ້ອງເອກ ຖືວ່າທາງໂຮງຮຽນ ມສ ໜອງບົວທາ ເຮົາກໍຈະໄດ້ມີການສະແດງສິລະປະວັນນະຄະດີ ນັກຮ້ອງເອກ ຈາກນ້ອງນັກຮຽນຫ້ອງ ມ.7 ແລະ ຫ້ອງ ມ.5 ເປັນສອງບົດຟ້ອນ ຖືວ່າເປັນບົດຟ້ອນທີ່ໄດ້ຮັບລາງວັນທີ 1 ປະຈຳສົກຮຽນ 2018-2019. ຄັນຊັ້ນເນາະ ໃນບົດຟ້ອນທີ 1 ເປັນບົດຟ້ອນຈາກນ້ອງນັກຮຽນຫ້ອງ ມ.5 ເນາະ ກຽມພ້ອມເນາະ ແລະ ສຳລັບສຽງເພງເນາະ ຕາງໜ້າເອົາມາມອບໃຫ້ທາງໜ່ວຍຄວບຄຸມສຽງເພິ່ນເນາະ. ແລະ ຈາກນັ້ນກໍເປັນບົດຟ້ອນຈາກຫ້ອງ ມ.7 ເນາະ ຖືວ່າມາສະແດງໃນງານພົບປະສັງສັນນິສິດເກົ່າເນາະ ຂອງໂຮງຮຽນ ມສ ໜອງບົວທາເຮົາມື້ນີ້ເນາະ. ຈາກນັ້ນກະຫຼັງຈາກການສະແດງສິລະປະວັນນະຄະດີສິ້ນສຸດແລ້ວ ກະຖືວ່າຮ່ວມຮັບປະທານອາຫານທ່ຽງ ພ້ອມດ້ວຍການມ່ວນຊື່ນ ລຳວົງສາມັກຄີ ຈົນສົມມາພາຄວນພຸ້ນແຫຼະເນາະ ຖືວ່າເອົາຈົນສົມມາພາຄວນຮອດຄ່ຳພຸ້ນແຫຼະເນາະ. ມື້ນີ້ຖືວ່າໂອກາດດີ ຖືວ່າ 10-20 ປີມາ ຄັກນະ ນັກຮ້ອງຫຼາຍມື້ນີ້ນະ ຖືວ່າ ນີ້ພໍ່ບ້ານນີ້ເພິ່ນຮ້ອງເພງມ່ວນໃດ໋ ກັນເນາະ ເຈົ້າ ໃນການສ້າງປະຫວັດສາດເນາະ ຂອງໂຮງຮຽນ ມສ ໜອງບົວທາເຮົານີ້ ບໍ່ແມ່ນແຕ່ປີໜຶ່ງປີດຽວເນາະ ຖືວ່າຍັງມີລຸ້ນຕໍ່ໆໄປ ແລະ ຍັງມີຄັ້ງຕໍ່ໆໄປອີກທີ່ຈະໄດ້ມາຢ້ຽມຢາມເນາະ ຖືວ່າມາປີນີ້ປີ 2019 ບາງທີປີ 2025 ຫຼືວ່າ 2030 ແລະ ຕໍ່ໆໄປກໍຊິໄດ້ມາຢ້ຽມມາຢາມອີກເນາະ. ສຸກ ສຸກ ພ້ອມແລ້ວບໍ່? ໃຊ້ສະຖືທຸງເດ້ ຖືວ່າບັນດາສິດເກົ່າເນາະ ທີ່ໄດ້ມາປະກອບສ່ວນສ້າງສາພັດທະນາ ແລະ ບັນດາທ່ານທຸກພາກສ່ວນ ໃຊ້ຜູ້ຖືທຸງເດ້ ເນາະ ຕະຫຼອດຮອດບັນດານ້ອງນັກຮຽນແຕ່ ມ.1 ຮອດ ມ.7 ເນາະ ບັນດານ້ອງນັກຮຽນ ທ່ານ ມາຫາຊາຍ ຜູ້ທ່ານໄດ້ຍັດໃນ ເນາະ ຈະປະກອບສ່ວນຢາກຕໍ່ຍອດວ່າຊັ້ນ ເອົາ ມາຢືນ ມາຢືນ ຊິຖາມຄວາມພ້ອມ ເນາະ ໄປປະກອບສ່ວນທາງຕູ້ປະກອບສ່ວນຢູ່ທາງເບື້ອງນັ້ນເນາະ ຜູ້ລະ 5 ລະ 10 ເນາະ ຜູ້ລະເລັກລະນ້ອຍ ໄປປ້ອນໃສ່ຢູ່ທາງນັ້ນ ຖືວ່າເງິນທຸກກີບ ທຸກອັກເນາະ ຖືວ່າຈະໃຊ້ເຂົ້າໃນການກໍ່ສ້າງຮົ້ວໂຮງຮຽນຂອງ ມສ ໜອງບົວທາເຮົານີ້ເນາະ ບັນດານ້ອງນັກຮຽນເນາະ ແຕ່ ມ.1 ເຖິງ ມ.7 ແລະກະບັນດາທ່ານທຸກພາກສ່ວນ ຜູ້ມີນ້ຳໃຈ ຢາກຈະປະກອບສ່ວນນ້ຳໃຈໃສ່ສັດທາ ວ່າຊັ້ນຊະເນາະ ປະກອບສ່ວນກະໄປປ້ອນໃສ່ ຫຼືວ່າຢອດໃສ່ທາງຕູ້ປະກອບສ່ວນຢູ່ທາງເບື້ອງນັ້ນເນາະ ຜູ້ລະ 5 ລະ 10 ຜູ້ລະເລັກລະນ້ອຍເນາະ. ເອົາ ທາງໜ້າເນາະ ເອົາສຽງເພງ USB ມາສຽບໃສ່ຢູ່ທັງພີ້ເນາະ ທາງຜູ້ຝຶກເຮົາກຽມພ້ອມ ຈັດສັນກັນອອກມາ ແລະ ທັງນັກຮຽນນັກສະແດງຫ້ອງ ມ.7 ເດີ ຖືວ່າມາຈັດແຖວກັນໄວ້ ຈົບນີ້ກໍເປີດຕໍ່ເປັນໄລຍະອອກມາເນາະ ເພື່ອເຮັດໃຫ້ເວລາເຮົານີ້ມັນບໍ່ຊັກຊ້າວ່າຊັ້ນຊະເນາະ. ຕອນນີ້ກຳລັງກຽມສະຖານທີ່ສະແດງບົດຟ້ອນໃຫ້ອ້າຍ ໃຫ້ລຸ້ນອ້າຍລຸ້ນເອື້ອຍເບິ່ງແລ້ວ. ສືບຕໍ່ ມັນເປັນການດັງເລີຍ ຊື້ຂອງຊື້ອັນນັ້ນເນາະ ບໍ່ ເຮົາເຫັນຂຶ້ນຢູ່ໃນໜຶ່ງຮ້ອນໆນະ. ຖືວ່າເປັນຜົນງານເນາະ ຂອງບັນດານ້ອງນັກຮຽນທີ່ຍາດໄດ້ເປັນບົດຟ້ອນທີໜຶ່ງເນາະ ທີສອງວ່າຊັ້ນຊະ ສຳລັບຊັ້ນ ມ.ປາຍ ຂອງ ມ.5 ສຳລັບບົດຟ້ອນທີໜຶ່ງນີ້ເປັນບົດຟ້ອນຂອງຫ້ອງ ມ.7 ເນາະ. ອາຈານງາມ ຂໍແນມ ຂໍແນມສຽງ ໃນເພຈກໍຕະ ເອົາມາໃຫ້ທາງ ມັນກ້ອງໄດ໋ ເຄື່ອງສຽງ ເບິ່ງຕົວຈິງວ່າເຈົ້າກໍລົງ ເພາະວ່າລໍຖ້າຢູ່ທາງນັ້ນ ເຄື່ອງສຽງບໍ່ທັນເປີດນີ້ ມັນກໍຊິສະແດງບໍ່ໄດ້ເນາະ. ເອົາຈັ່ງໃດລະສຽງເພງ ແມ່ນ ຫຼືວ່າໂທລະສັບເນາະ ມາສຽບຕໍ່ຢູ່ທາງພີ້. ມັນຕ້ອງລະຫັດອີກເດ້ ກຳລັງ ເອົາໜ້ອຍ ຄິດ ເນາະ ເພິ່ນມີແຕ່ວ່າເກັ່ງຢູ່ຊັ້ນ. ບົດຟ້ອນຂອງຫ້ອງ ມ.5 ເນາະ ແດນແຫ່ງອິດສະຫຼະ ເປັນຜົນງານການສະແດງຈາກນັກຮຽນຫ້ອງ ມ.5 ທີ່ໄດ້ຮັບລາງວັນທີ 2 ປະຈຳສົກຮຽນ 2018-2019. ຂໍເຊີນບັນດາທ່ານຄູອາຈານທຸກພາກສ່ວນ ນິສິດເກົ່າ ຮັບຊົມການສະແດງໃນວາລະຕໍ່ໄປນີ້. ໃຈເຢັນໆ ຖ້າເບິ່ງເດີພີ່ນ້ອງເອີຍ ຈັກໜ່ອຍ ດີເຈຍັງບໍ່ພ້ອມ. ຍັງຕິດຂັດໂທດ ກີ້ໄດ້ບໍ່ໃຊ່ ເຕະໝາໂດນນະ. ຢ່າເວົ້າໄປທົ່ວທີບເດີ. ຢາກຕາຍແລ້ວ. ຖືວ່າສິ້ນສຸດກັນລົງໄປພໍດີ ເປັນບົດຟ້ອນຈາກຫ້ອງ ມ.5 ໃນບົດຟ້ອນແດນແຫ່ງອິດສະຫຼະ ເປັນບົດຟ້ອນທີ່ໄດ້ຮັບລາງວັນທີ 2 ເນາະ ຖືວ່າເປັນບົດຟ້ອນທີ່ສວຍງາມເນາະ ແລະກະໄດ້ສື່ໄດ້ທັງຄວາມໝາຍ ແລະຕໍ່ໄປເປັນການສະແດງບົດຟ້ອນຂອງຫ້ອງ ມ.7 ຫ້ອງ ມ.7 ໃນບົດຟ້ອນສາວລາວມ່ວນຊື່ນ ເປັນບົດຟ້ອນທີ່ໄດ້ຮັບລາງວັນທີ 1 ປະຈຳສົກຮຽນ 2018-2019 ມີຟ້ອນໝູ່ຍິງຊາຍ ສາວລາວມ່ວນຊື່ນ ຖືວ່າເປັນການສະແດງທັງ ມ.7 ໃນສອງຫ້ອງເນາະ ສົມທົບປະສານກັນ. ຄັນພ້ອມແລ້ວເນາະ ຂໍເຊີນບັນດາທ່ານທຸກພາກສ່ວນຮັບຊົມການສະແດງໄດ້ ນະ ໂອກາດນີ້. ເນາະ ຕັ້ງບໍ່ໄດ້ເປັນຕາເອົາ ອ້າຍໄທບໍ່ໄດ້ມີອີ່ຫຍັງເລີຍ. ແມ່ ເຈົ້າ ເນາະ ຖືວ່າເປັນບົດຟ້ອນທີ່ສວຍງາມຫຼາຍເນາະ ແລະ ຕໍ່ຈາກນີ້ໄປກະຖືວ່າເນາະ ເປັນການຮ່ວມລຳວົງສາມັກຄີເນາະ ແບ່ງປັນມ່ວນຊື່ນ ແລະກະຮັບປະທານອາຫານທ່ຽງເນາະ ຖືວ່າບັນດາທ່ານ ບັນດາແຂກທຸກພາກສ່ວນເນາະ ຮ່ວມມ່ວນຊື່ນລຳວົງສາມັກຄີກັນຕໍ່ເນາະ ແລະ ສຳລັບນ້ອງນັກຮຽນເນາະ ນ້ອງນັກຮຽນ ມ.5 ກັບ ມ.7 ໃຫ້ຢູ່ກ່ອນເນາະ ຈົນພິທີຈະເລີກເນາະ ສຳລັບ ມ. ອື່ນເນາະ ຖືວ່າພັກຜ່ອນໄດ້ເນາະ ສຳລັບ ມ. ອື່ນນະ ຖືວ່າພັກຜ່ອນໄດ້ເນາະ ເອົາໄວ້ແຕ່ ມ.5 ກັບ ມ.7 ຢູ່ຮ່ວມມ່ວນຊື່ນລຳວົງສາມັກຄີ ຮ່ວມຮັບປະທານອາຫານນຳກັນກັບບັນດາທ່ານແຂກທຸກພາກສ່ວນເນາະ. ແລະ ຕໍ່ໄປນີ້ເນາະ ຂໍມອບໃຫ້ທາງອາຈານ